ເຈົ້ານາງອຳມາລາ ວົງທັບທິມ. ມື້ນີ້ພວກນ້ອງຈະມາທົດລອງກ່ຽວກັບວິຊາຊີວະເຄມີ 2 ສອນໂດຍອາຈານ ສີສະໄໝ ຄຳສີ. ໃນຫົວຂໍ້ການທົດລອງຄືເຮົາຈະທົດລອງກ່ຽວກັບປະສິດທິພາບຂອງເຫຼົ້າ 90. ອຸປະກອນຂອງພວກເຮົາຈະປະກອບມີເຫຼົ້າ 90, ແກ້ວໃສ, ຈອກບິກເກີ ແລ້ວກໍບ່ວງຕັກທາດເຄມີ, ສຸດທ້າຍກໍຄືໄຂ່. ຂັ້ນຕອນໃນການທົດລອງຂອງພວກເຮົາກໍຄື ເຮົາຈະນຳເຫຼົ້າ 90 ນີ້ເນາະ ເທລົງໃນແກ້ວໃສ. ຫຼັງຈາກນັ້ນເຮົາຈະຕອກໄຂ່ລົງໃນແກ້ວໃສ. ຫຼັງຈາກທີ່ເຮົາລໍຖ້າເຖິງ 5 ນາທີແລ້ວ, ເຮົາຈະສັງເກດເບິ່ງເຫຼົ້າ 90 ກັບໄຂ່ທີ່ມັນປະຕິກິລິຍາກັນ. ເຮົາຈະມາສະຫຼຸບຜົນການທົດລອງເນາະ, ກໍຄືເຮົາຈະຮູ້ວ່າປະສິດທິພາບຂອງເຫຼົ້າ 90 ນີ້ມັນສາມາດເຮັດຫຍັງໄດ້ແດ່, ກໍຄືມັນສາມາດເຮັດໃຫ້ຈຸລາ ຫຼືວ່າເຊື້ອແບັກທີເຣຍໂຕທີ່ວ່າຖືກກັບມັນນັ້ນສາມາດຕາຍໄດ້. ຕົວຢ່າງວ່າເຮົາເກີດອຸບັດຕິເຫດເນາະ, ຈະມີບາດແຜ, ດັ່ງນັ້ນເຊື້ອໂລກ ຫຼືວ່າພະຍາດຕ່າງໆ ສາມາດຊຶມເຂົ້າຜ່ານຮ່າງກາຍຂອງເຮົາໄດ້. ເພິ່ນກໍເລີຍຜະລິດຢາເຫຼົ້າ 90 ນີ້ຂຶ້ນມາ ເພື່ອວ່າຂ້າເຊື້ອໂລກໃນບາດແຜຂອງເຮົາ ຫຼືວ່າຈຸລັງບໍລິເວນທີ່ວ່າຖືກບາດແຜນັ້ນ ບໍ່ໃຫ້ເຊື້ອໂລກເຂົ້າຜ່ານເຂົ້າໄປໄດ້ ຫຼືວ່າໄປເຮັດໃຫ້ຈຸລັງໂຕທີ່ວ່າບໍ່ຖືກບາດແຜຫັ້ນເສຍຫາຍ. ຜົນດີຂອງມັນກໍຄືມັນສາມາດຂ້າເຊື້ອໂລກໄດ້ ແລະກະເຮັດໃຫ້ຈຸລັງເຮົາຫັ້ນບໍ່ຕິດເຊື້ອໂລກໄປອີກ. ຜ່ານການລາຍງານກໍເບິດພຽງເທົ່ານີ້. ຂໍຂອບໃຈ.